ຊິຖາມ ໜໍ່ໄມ້ໃຫຍ່ບໍ່? ບໍ່ ໜໍ່ໄມ້ໃຫຍ່ບໍ່? ບໍ່ໃຫຍ່. ເຈົ້າຄືເອົາໜໍ່ໄມ້ໃຫຍ່ຂ້ອຍມາ ຢ່າຫວງແຮງນ້ອຍໆ ແຮງນ້ອຍກໍມີ ຢ່າກໍຫວງເອົາ. ຂ້ອຍມັກໂຕໃຫຍ່ ໆ. ປ້າ ຂ້ອຍກໍຫວງໄວ້ຂອງຂ້ອຍ. ຂ້ອຍຈະເໝາະກັບໂຕນ້ອຍໆແຫຼະ. ໂອ້ຍ ໜ້າມັກໃຫຍ່ເນາະ. ແມ່ນ ແລ້ວກໍແບບ ກໍສົມມາມັກໂຕໃຫຍ່ນະ. ເອີໆ ຈະພໍຈັ່ງເລືອກເອົາໂຕໃຫຍ່ແນ່ ມັນກໍບໍ່ໄດ້ອຶດໄດ໋. ບໍ່ຢາກແບບໂຕນ້ອຍ ເຮົາປ່ອຍພວກນ້ອຍໆໄປ ເຮົາແບບໂຕໃຫຍ່. ເອີ ເອົາເດ້ ພວກນ້ອຍເຮົາກິນ ໂຕໃຫຍ່ມັນກິນແຊບດີເນາະ. ແມ່ນ ແລ້ວກໍມັນໄດ້ຫຼາຍປູກເນາະ. ແມ່ນ ມັນໜໍ່ໃຫຍ່ ເພິ່ນວ່າເພິ່ນເລີຍມັກ. ເອີ ມັນໃຫຍ່ດີບໍ. ຫຼັງຈາກກິນເຂົ້າແລ້ວກໍຊິພາກັນໄປຫາເຮັດຄອນເທັນເດີ ບັດນີ້ເດີ ໄປຫາທີມງານຂອງເຂົາເຈົ້າເນາະ. ຊິຂີ່ລົດຈັກໄປບໍ່ ສາວນາຍ? ໂອ້ຍ ຫຼັບແລ້ວ ຫາກໍຕື່ນ. ອ້າວ ແມ່ນ ຊິຂັບລົດຈັກໄປ ໃຜຊິໄປນຳກໍມາເດີ. ຄ່າລົດຄົນລະ 3 ຂ້ອຍບໍ່ມີລົດຈັກ ຊິໄປຈັ່ງໃດບັດນີ້? ຍ່າງໄປຊິເຈົ້າ. ວ່າໂຕ ຈັກຫຼັກລະ? 2-3 ຫຼັກ. ໂອ້ ຮອດພຸ້ນບໍ່ແມ່ນມື້ອື່ນຕິ? ເອີ ບາດນີ້ ຊິຄ່ອຍອັດສາມ ເບິ່ງເນາະ ອັດໜຶ່ງ ອັດສອງ ຄັນນີ້ນະ. ນີ້ ລາວຂີ່ລົດຈັກເນາະ. ໂອ້ ຢ່າງເທ່ເລີຍ. ເດີ ໃຜຊິໄປເດີ. ໃຊ້ລົດຈັກເຈົ້າເດ້ ນີ້ນະ. ຍ່າງໄປເອົາລົດຈັກກ່ອນ. ຍ່າງໄປເອົາລົດຈັກກ່ອນບໍ່? ແມ່ນ. ໄປໆ ພີ່ນ້ອງ ຍ່າງໄປເອົາລົດຈັກຢູ່ເຮືອນນີ້ນາກ່ອນເນາະ. ໄປໆ ຊິໄປເຮືອນລາວ. ຫັນໜ້າມາແດ່. ເອີ ຊິຍ່າງໄປເຮືອນນີ້ນາເດີທຸກຄົນເດີ. ຍ່າງໄປເອົາລົດ. ຍ່າງໄປເອົາລົດນຳລາວເນາະ. ເພາະວ່າເຮົາຊິຕຽມໂຕອອກນາເນາະທຸກຄົນ. ຕຽມໂຕຊິອອກນາພຸ້ນລະ. ເພາະວ່າເພິ່ນອັນມາຮອດຕັ້ງແຕ່ 8 ໂມງ. ມື້ກີ້ນີ້ເຮົາ 11 ໂມງກິນເຂົ້າແລ້ວ. ມື້ກີ້ນີ້ເວົ້າພື້ນຫຍັງມື້ກີ້ນີ້? ເຮົາເວົ້າພື້ນຫຍັງມື້ກີ້ນີ້? ເວົ້າພື້ນຜູ້ບ່າວ. ເອີ ຜູ້ບ່າວເກົ່າເຈົ້າບໍ່? ຜູ້ບ່າວເຖົ້າ. ເອົ້າ ຄືເວົ້າພື້ນຜູ້ບ່າວເຖົ້າ? ເອົາ ເວົ້າພື້ນຜູ້ບ່າວເຖົ້າ. ເອີ ໂອ້ຍ ໄດ້ນັ່ງລົດກັບຜູ້ສາວບໍ່ຫະ? ຢ່າຍັງເຂົາຄັກຫຼາຍເດີ ຍັງເຂົາຄັກຫຼາຍ. ໄປແລ້ວ ບ່າວຜູ້ໄທ. ບໍ່ຍອມຍ່າງເລີຍ ນັ່ງລົດໄປກັບຜູ້ສາວເລີຍ. ຖ່າຍບໍ່ເປັນໄດ. ເອົາ ມັນມີໝ່ອງສຳຄັນຢູ່ເດ້ ຄົນສວຍ. ອໍ ອໍ ເຮັດແລ້ວ ເຮັດແລ້ວ ແລ້ວໄປແລ້ວ. ເອີ ເອົາວາງໄວ້. ເອີ ເຈົ້າກໍຖ່າຍໜ້າເຈົ້າຂອງນັ້ນແຫຼະ. ເອົາ ກໍຖ່າຍແລ້ວເດ້. ຖ່າຍແລ້ວບໍ່? ເອີ ຖ່າຍໃກ້ໆແດ່. ນີ້ຊອກໄປຕິດເລື່ອງ ນີ້. ເອີ ໜ້າງາມເລີຍ ຕົວກາງຫຼັງ. ເອີ ຊາວນີ້ນະ ເຮັດເສັ້ນຂ້ອຍນະ ພໍລຸກ ພໍລຸກ ຊອກໄປຕິດເລື່ອງເລີຍ. ດຽວຂ້ອຍຊິລັກເຮັດພໍ່ລຸງ ດຽວຊອກເພິ່ນ ຜ່ານໄປຈັບກ້ອງກໍໄດ້ເນາະ. ເອົາ ມັນຕິດເລື່ອງບໍ່? ຕິດເລື່ອງແລ້ວ ເຂົາເຈົ້າເຮັດພໍ່ລຸງຕິດເລື່ອງ. ຊິພັດໂລດ. ໂອ້ ບັນຍາກາດດີຂະໜາດເລີຍ. ເອົາ ໄປຢຽບເບຣກບໍ່ນີ້? ບໍ່. ເອົາ ຈັ່ງໃດກະ ມີໃຫ້ບໍ່ມີ. ເອີ ລາເຂົາເຈົ້າເບິດບໍ່? ແມ່ເຈົ້າອັດສາມ. ດຽວຕາຍ. ເຮີ້ຍ ພໍແລ້ວບໍ່ນີ້? ຈອງເສື້ອ ຕ້ອງຊື້ມາໃຫ້ເບຣກກໍເລີຍ. ແຕ່ວ່າບໍ່ເບຣກກໍບໍ່ເບຣກ ບໍ່ເບຣກກໍເລີຍ. ອັດສາມໄປໂລດ ອັດສາມເນາະ. ເຈົ້າກໍພໍເບຣກກໍເບຣກແດ່. ເອົາເບຣກກໍຊິວ່າ ເອົາເບຣກຕະຫຼອດວ່າ. ກໍມັນແມ່ນ ຈະແມ່ນວ່າເຮັດເສັ້ນຄັກເວີຍ. ແມ່ນບໍ່ບາດນີ້? ຕາຍແລ້ວ. ເອີ ບໍ່ ໄປນາອີນາຍພຸ້ນ. ບ້ານຫຍັງກໍເຮົາຊິໄປນະ? ບ້ານນາກ້ອຍ. ບ້ານນາກ້ອຍ. ແມ່ນ ອັນນີ້ລະຄືວິວລະຫວ່າງທາງໄປເດີ. ເອີ ດຽວເວົ້າແດ່ຊິໄປ. ງາມ ມີແຕ່ຫົວບໍ່? ມີຫົວຕະຫຼອດ. ຄ່ອຍໄດ້ເອີຍ ໂຍກ. ແຕ່ວ່າບໍ່ເບຣກກໍບໍ່ເບຣກເນາະ. ມັນ ນ້ຳມັນຂຸດກັບນ້ຳມັນຈັບນີ້ບໍ່ໄດ້ເນາະ. ໂພດອັນນັ້ນກະ ໂອ້ ໄອ້ມັນເດີ ທ້ອງຟ້າກໍງາມ ງາມ ບັນຍາກາດດີອີ່ຫຼີໂລ. ເອີ ໄປກ່ອນນຳສອງຄົນ ແລ້ວກໍຊິຖ່າຍໄປ. ຢ່າກົວແມ່ ເອົາລົງເລີຍ ເອົາລົງເລີຍ. ຢ່າ. ອັນນີ້ຄືຄົນເວົ້າວ່າຂັບລົດບໍ່ເກັ່ງເດີ ນີ້ເດີ. ຕາຍແລ້ວ ຂ້ອຍຜູ້ຢ້ານຕົກພີ່ນ້ອງເອີຍ ມີແຕ່ຂີ້ຊາຍເຮັດ ດີໆເດີ. ນ້ຳວົນນີ້ໄປງ່າຍ ງ່າຍ ບໍ່ ເຂົ້າງາມອີກແລ້ວນະ ແຕ່ມັນທີ່ ກັນນາເດີ ຄຸມເດີຕະໜາເດີ ຄ່ອຍເດີ. ຄຸມເອີ ຊາຍຄົນດຽວນະ ໂພດຮຽບຮ້ອຍແລ້ວເນາະ. ຂ້ອຍວ່າສາວນີນາລະໄປກ່ອນ. ຄ່ອຍໆຂັບດີກວ່າ ຜູ້ຂັບລົດຕົງນີ້ ຄ່ອຍໄປນະເນາະ. ຄ່ອຍໆຖ່າຍມັນເລີຍ ຖ່າຍມັນເລີຍ. ຂຶ້ນລົດກັບຜູ້ສາວ ລົດເພິ່ນຕື່ນເຕັ້ນ ພີ່ນ້ອງເອີຍ ເລັ່ງໃສ່ ເລັ່ງໃສ່. ຖ້າກ່ອນບໍ່? ຖ້າ ຖ້າ. ເຮົາຂັບລົດບໍ່ຄ່ອຍເປັນນະ ກໍເລີຍວ່າ ປິດໄວ້ນີ້ ໄດ້ຫຼາຍເລີຍເດ້ນີ້. ອ້າວ ທຸກຄົນ ຕອນນີ້ລາເອັກກໍມາຮອດທີ່ໝູ່ບ້ານນາກອຍແລ້ວເນາະ. ຕອນນີ້ສາວໆເພິ່ນກໍຊິພາໄປຫາຂຸດໜໍ່ໄມ້ເນາະ ເພິ່ນວ່າຊິພາໄປງັດໜໍ່ໄມ້ປະມານນີ້ແຫຼະເນາະ. ໃສລະໜໍ່ໄມ້ ຢູ່ທາງໃດລະ? ພຸ້ນ ຍັງຫາສຽມຢູ່ ຍັງຫາສຽມຢູ່. ມື້ນີ້ນີນາຊິງັດໜໍ່ໄມ້ໃຫ້ພີ່ນ້ອງເບິ່ງເນາະ. ນີ້ທຸກຄົນເນາະ ກໍຄືໄປເຮືອນ ຫຼືວ່າໄປບ້ານຢູທູບເບີເນາະ ຢູທູບເບີຊ່ອງດັງເນາະ ຢູ່ໃນໝູ່ບ້ານນີ້. ດຽວຖ້າລາວອອກມາກ່ອນ ຊິຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ທຸກຄົນໜ້າຈະຮູ້ດອກ. ສະບາຍດີ. ສະບາຍດີເຈົ້າ. ສາວເຈວ ສາວຫວຽດເນາະ. ເວົ້າຫວຽດໃຫ້ຟັງໜ່ອຍ. ຄືຄົນຫວຽດຄັກເລີຍທຸກຄົນເນາະ. ລາເອັກຕິດຕາມເພິ່ນຢູ່ ຕິດຕາມເພິ່ນທັງສອງເລີຍເນາະ. ເວົ້າໃຫ້ FC ຫົວບໍ່ເນາະ ກໍຄືຄົນຫວຽດວ່າຊັ້ນ. ອີ່ຫຼີໃດ໋. FC ວ່າຫວຽດວ່າຫວຽດ. ຂ້ອຍເຫັນມີຄົນຄອມເມັນຄືຂ້ອຍຢູ່ນະ ວ່າເຈົ້າຄື ວ່າເຈົ້ານະຄືສາວຫວຽດວ່າ. ມືເປັນຫຍັງວັນນີ້? ລົດຊົນກັນເຈົ້າ. ໂອ້ ລາວເກີດອຸບັດຕິເຫດທຸກຄົນເນາະ. ແມ່ນ. ເບິ່ງເນາະ ກະດູກຂໍ້ມືນີ້ມັນແຕກບໍ່? ແມ່ນ ແຕ່ມັນແຕກມັນຮ້າວເດ້. ເອີເນາະ ດີແຕ່ວ່າລາວຍັງເຮັດວຽກໄດ້ເນາະ. ເຈົ້າຍັງເຮັດ ແມ່ນ ຍັງຈັບໄດ້ບໍ່? ຈັບໄດ້ ແຕ່ກະ ຍັງເຈັບເນາະ ຍັງບໍ່ໄດ້ນະ. ນີ້ທຸກຄົນເນາະ ໂອ້ ໄດ້ພໍ້ສາວຫວຽດຕົວຈິງລະ. ໄປ ຕອນນີ້ສາວຫວຽດຈະພາທຸກຄົນໄປຫາຂຸດໜໍ່ໄມ້ເດີ. ໄປຫາໜໍ່ໄມ້ ເອົາອັນສູງພຸ້ນເດີ ມັນຈະອ່ອນ. ໂອ້ ຕົວຈິງງາມອີ່ຫຼີເນາະ ລາວເນາະ. ຂອບໃຈເຈົ້າ. ເບິ່ງໃນ ເອີ ນັ້ນແຫຼະ ອັນນັ້ນແຫຼະ. ເບິ່ງໃນຢູທູບລາວບໍ່ປານໃດເນາະ. ລາວກຳລັງຊິເປີດຄລິບແລ້ວບັດນີ້. ພຸ້ນ ສອງສາວກຳລັງໄປແລ້ວເດີພີ່ນ້ອງເດີ. ເຂົາຊິພາມາເບິ່ງອ້າຍສອງຄົນນີ້ ຊິເອີ້ນອ້າຍເອີ້ນບ່າວແລ້ວແມ່ນ ເອີ້ນຄົນແກ່ຈັ່ງຊີ້ນະ. ອັນນີ້ຫຼາຍຄົນອາດຊິເຫັນເນາະ ຄົນແບບ ຖ້າວ່າບໍ່ໄດ້ຕິດຕາມເພິ່ນພີ່ນ້ອງ. ໄປທຸກຄົນ ດຽວໄປຫາເຂົາເຈົ້າ ໄປເບິ່ງເຂົາເຈົ້າຂຸດໜໍ່ໄມ້. ເຈົ້າ ເຈົ້າ ແມງຄາໂຕຫຼາຍ ໆ. ກິນແລ້ວແມງຄາໂຕ. ແມ່ນຫຍັງນີ້ນະ? ແມງຄາໂຕ. ໂອ້ ຄ້າຍໆຄືແມງອັນຈັກຈັ່ນ. ເອີຍ ເວົ້າຜິດ ຄືຄ້າຍຄືແມງແຄງ. ອັນນີ້ຄືໜໍ່ໄມ້ເຂົາເຈົ້າປູກເນາະ. ຫຼາຍເລີຍເນາະເຈວ. ວ້າ ຈະມາກັນຫາເບິ່ງ ມາຫາເອົາໜໍ່ໄມ້ເນາະເຈົ້າ. ໜໍ່ໄມ້ສາວເຈວອັນນີ້ນະ. ແມ່ນ ປີນີ້ເປັນຫຼາຍໆ. ອັນນີ້ໜໍ່ໄມ້ຫຍັງເຂົາເອີ້ນ? ເຈົ້າໄດ້ເຂົ້າມານຳບໍ່? ຮະ? ຈັກຈະເປັນໜໍ່ໄມ້ຫຍັງ. ເຂົາເອີ້ນໜໍ່ໄມ້ຫຍັງ? ອັນນີ້ຫາ ສ່ຳເຮົາເປັນດາລາເນາະ ມາຖ່າຍ ມາສັບໜໍ່ໄມ້ກະກ້ອງຫຼິ້ນໆ. ຄົນງາມເນາະ ໃຜກໍຢາກຖ່າຍແຫຼະ. ດຽວຍັງບໍ່ຮູ້ຈັກໄດ້ວ່າເພິ່ນຊື່ຫຍັງ. ໂອ້ ເຮົາຄົນບໍ່ດັງ ເຂົາບໍ່ຈັກດອກ. ດຽວຊິ ຜູ້ໄທຝັ່ງລາວເດີ. ມາສັບໜໍ່ໄມ້ ສະບາຍດີ ລາເອັກເດີ. ໂອ້ ເດີພີ່ນ້ອງ ຄົນດັງມາ ປາດຕິໂຕ. ສາວຫວຽດພາໄປເອົາໜໍ່ໄມ້. ມາສັບໜໍ່ ໄມ້ຊື່ ຍັງມີຄົນມາຢືນໃຫ້ກຳລັງໃຈຂະໜາດ ນີ້ເນາະທຸກຄົນເນາະ. ປາດ ເອົາ ນີ້ນະ ບໍ່ແມ່ນ ພັດສະລາ. ເອີ ແມ່ນ ອັນຄືຊິ ຄັນເອົານີ້ ຂ້ອຍຈະຈັບໃຫ້ເຮົານີ້ ເດີ ມາເບິ່ງສາວໆ ສັບລູກໄມ້ເດີ ສັບລູກໄມ້. ໜໍ່ໄມ້ຫຍັງລະສາວເຈວ? ບໍ່ ໜໍ່ໄມ້ ໜໍ່ໄມ້ ອັນນີ້ໜໍ່ໄມ້ ແລ້ວກໍກິນສົ້ມ. ບໍ່ແມ່ນໜໍ່ໄມ້ຫວານບໍ່? ໜ້າກິນສົ້ມ ໜໍ່ໄມ້ຫວານດຽວກັນຫັ້ນແຫຼະ. ນີ້ສາມສາວເນາະ ພາໄປຂຸດໜໍ່ໄມ້ທຸກຄົນເນາະ. ດຽວມາເບິ່ງສາວນີນາງັດໜໍ່ໄມ້ໃຫ້ພີ່ນ້ອງເບິ່ງເດີ. ເອີ ປະມານນັ້ນແຫຼະ ໜໍ່ດຽວ ປະມານຄໍນະ. ເອີ ເນາະ ແມ່ນ ໜໍ່ດຽວພໍກິນເລີຍເນາະ. ພໍກິນເລີຍ ນີ້ ເພາະວ່າມັນເປັນໜໍ່ໃຫຍ່ ປູກໄວ້ກໍບໍ່ຮູ້ຊື່ໄດ້ວ່າໜໍ່ໄມ້ອີ່ຫຍັງ ໜໍ່ໄມ້ພັນຫຍັງ. ເດີ ໃນນ້ຳເຮົາ ໂອ້ ເອົາ ວ້າ ໜໍ່ໃຫຍ່ອີ່ຫຼີ ໜໍ່ໃຫຍ່ອີ່ຫຼີທຸກຄົນ. ໜໍ່ໃຫຍ່ຄັກເນາະ ໜໍ່ດຽວນີ້ແກງອີ່ມເລີຍ. ຂ້ອຍມັກໄດ້ໜໍ່ໃຫຍ່ຊີ້ນະ ຂ້ອຍບໍ່ໄດ້ມັກໄດ້ໜໍ່ນ້ອຍ. ເອີ ຄົນນ້ອຍແຕ່ວ່າມັກກິນໜໍ່ໃຫຍ່ເນາະ. ແມ່ນ ເອີເນາະ ຮູ້ສຶກວ່າໜໍ່ນ້ອຍມັນບໍ່ແຊບນະ. ຕ້ອງໜໍ່ໃຫຍ່ ແຕ່ວ່າໜໍ່ນ້ອຍມັນຊິໄດ້ກິນຫຼາຍໜໍ່ເນາະ. ປາດໂທ້ ຂາວເຈາະເລີຍ. ສ່ຳນີ້ມັກບໍ່ແຊບບໍ່ນີ້? ກະແຊບແລ້ວວ່າ. ເອີເນາະ. ດຽວໄປເອົາ ປາດໂທ້ ສ່ຳນີ້ ນີ້ ໜໍ່ດຽວພໍກິນເລີຍເນາະ. ພໍບໍ່? ບໍ່ ມາໄດ້ເຈວ ເອົາບໍ່? ເອົາໄວ້ນັ້ນແຫຼະ. ເອີ ເຮັດເລ່ໜໍ່ໄມ້ເດ້. ເອົາ ກິນບໍ່ໄດ້ບໍ່ຕອນນັ້ນ? ກິນໄດ້ ແຕ່ວ່າປາມັນເປັນອັນນັ້ນ. ອໍ ຕະປູດມັນຫັ້ນເນາະ. ອໍ ພໍແລ້ວວ່າໜໍ່ດຽວນີ້. ໄປ ສາມສາວບັດນີ້ ຊິໄປແກງໜໍ່ໄມ້ສູ່ກິນເນາະ ງ່າຍໆເລີຍ. ໜໍ່ໄມ້ເພິ່ນປູກໄວ້ຖ້າແລ້ວ ສາວເຈວປູກໄວ້ຖ້າແລ້ວເນາະ. ນີ້ອອກມາແລ້ວ ໄປໆ ໃຫຍ່ຄັກເນາະທຸກຄົນເນາະ. ຂຸດຫາຫຍັງ ສາວພັດສະລາ? ຂຸດຫາໜໍ່ໄມ້. ເອີ ບາງທີມັນ ໜໍ່ໄມ້ໃຫຍ່ອີ່ຫຼີ. ເຈົ້າກໍຫາໜໍ່ໄມ້ເກັ່ງເນາະ. ກໍໄດ້ ກໍໄດ້ ມາຖ່າຍຮູບນຳແປັບໜຶ່ງ. ຖ່າຍຮູບກັບໜໍ່ໄມ້ບໍ່? ຊິຖ່າຍຝັ່ງລາວ. ໂອ້ ຂາວໃຫຍ່ເລີຍອີ່ໜ້າເດີ. ອໍ ເລີຍ ອໍ ກໍເປັນຄົນລາວ ເປັນຄົນລາວ ຖ່າຍຮູບໃຫ້ແດ່. ນີ້ເນາະພີ່ນ້ອງ ສາວໆແຕ່ລະຄົນນີ້ເປັນຄຣີເອເຕີເບິດເລີຍເນາະ ເປັນຄຣີເອເຕີດັງເດີ. ເອົາໜ້າມາຄົນດຽວ. ເອີ ເຈົ້າຈັບໂລດ ເອີຍ ຍັງຂຶ້ນນະແມ່ ກອງຢູ່ພີ້. ເອົາ ຄືມືດແທ້. ເອົາ ເຂົາຊິກຳລັງຊິເຮັດຄລິບຄອນເທັນເນາະ. ເອົາຂຶ້ນແດ່ ຕາຜູ້ເຖົ້າມີເຫັນບໍ່ເລີຍນະ. ກໍເຫັນຕາຜູ້ເຖົ້າ ຖ່າຍເປັນຮູບເອົາຈ້ະ. ຖ່າຍຮູບເອົາບໍ່? ແມ່ນໆ. ເອີ ແອັກຊັນ ໜຶ່ງ ສອງ ປາດເດີ ສາມ ສອງ. ຖ່າຍຄລິບຊັອດຂອງສາວເຈວໃຫ້ແດ່ບາດໜຶ່ງ. ຊັອດນຳບໍ່? ທຸກຄົນ ເຮົາມີແນວຊິຖາມ. ໜໍ່ໄມ້ໃຫຍ່ບໍ່? ບໍ່ ໜໍ່ໄມ້ໃຫຍ່ບໍ່? ບໍ່ໃຫຍ່. ເຈົ້າຄືເອົາໜໍ່ໄມ້ໃຫຍ່ຂ້ອຍມາ ຍັງກວ້າງແຮງນ້ອຍໆ ແຮງນ້ອຍກໍມີ ຢູ່ກໍບໍ່ເອົາ. ຂ້ອຍມັກໂຕໃຫຍ່ ໆ. ປ້າ ຂ້ອຍກໍຫ່ວງໄວ້ຂອງຂ້ອຍຄືກັນ. ຂ້ອຍເຈົ້າເໝາະກັບໂຕນ້ອຍໆແຫຼະ. ໂອ້ຍ ໜ້າມັກໃຫຍ່ເນາະ. ແມ່ນ ແລ້ວກໍແບບ ກໍສົມມາມັກໂຕໃຫຍ່ນະ. ເອີໆ ຈະພໍຈັ່ງເລືອກເອົາໂຕໃຫຍ່ແນ່ ມັນກໍບໍ່ໄດ້ອຶດໄດ໋. ບໍ່ຢາກແບບໂຕນ້ອຍ ເຮົາປ່ອຍພວກນ້ອຍໆໄປ ເຮົາແບບໂຕໃຫຍ່. ເອີ ເດັກນ້ອຍເຮົາກິນ ໂຕໃຫຍ່ມັນກິນແຊບດີເນາະ. ແມ່ນ ແລ້ວກໍມັນໄດ້ຫຼາຍເນາະ. ແມ່ນ ມັນເຕັມກຳດີ. ໂອ້ ເຕັມກຳດີ. ແມ່ນ ເຕັມກຳດີ ພີ່ນ້ອງ ພໍດີກຳ ພໍດີກຳ ໄປເລີຍຈ້າ. ຄືສາວໆແຕ່ລະຄົນນະ ເປັນຄຣີເອເຕີບໍ່ທຳມະດາເລີຍທຸກຄົນເນາະ. ໂອ້ ສຸດໆແຮງເນາະ ລະເອັກຈົນຕາມບໍ່ທັນເລີຍ. ດຽວເຂົາເຈົ້າຊິແກງໜໍ່ໄມ້ສູ່ກິນເນາະ ຈັກໜ້ອຍນີ້ ຕອນນີ້ເລີຍແຫຼະ. ອາກາດກໍຮ້ອນໆເນາະ ແຕ່ວ່າໝ່ອງນອນຫຼິ້ນເນາະ ຢູ່ເຮືອນສາວເຈວເນາະ ເຢັນດີ ອາກາດນະ ໂຄດເຢັນເລີຍ. ແລ້ວກໍມີຖຽງເນາະໝ່ອງນີ້ທຸກຄົນ. ຍັງບໍ່ໄດ້ຄິດຕໍ່ເລື່ອງໜໍ່ໄມ້ເດີນະ ແຕ່ລະອັນ. ກໍໝູ່ວ່ານ້ຳໜໍ່ໄມ້ມັນແຕກອອກຫຼາຍໆ. ເອີ ມັນເປັນປ່ານ້ອຍນະ ພັນບໍ່ ໜໍ່ໄມ້ຫຍັງຄືມີໜາມຫຼາຍແທ້ວະ ສາວ ໜໍ່ໄມ້ກິນ ນີ້ນະ. ຈັກໜໍ່ໄມ້ຫຍັງບໍ່. ເອີເນາະ ເຈົ້າບໍ່ເງີດນະໜໍ່ໄມ້ນະ. ເງີດຄືກັນເດ້ຂ້ອຍກະ ແມ່ຫາໜາມມັນຫຼາຍ. ນຸ້ມໆໄດ໋ ອຸດົມສົມບູນເນາະ. ໜໍ່ໄມ້ກໍອຸດົມສົມບູນອີ່ຫຼີ ບ້ອງຂາວຂາວຕົວະເລີຍ. ນີ້ ກົນບໍ່ໄດ້ ບໍ່ໄດ້ ບໍ່ໄດ້ນອນຊື່ໆ ໄດ້ນອນກົນເນາະ. ໜໍ່ດຽວນີ້ພໍກິນເລີຍເນາະ. ອໍ ຂາວໆ ອີ່ຫຼີວະ. ດຽວເຂົາກະ ເຂົາແບບ ຄັນໃສ່ເສື້ອໂຕນັ້ນ ເຂົາຊິວ່າໜໍ່ໄມ້ຂາວເນາະ ເຮົາກໍເລີຍບໍ່ໃສ່. ແມ່ນແລ້ວ ໜໍ່ໄມ້ຂາວ. ດຽວເຂົາຊິບໍ່ເບິ່ງໜໍ່ໄມ້ເຮົາ. ເປັນເນາະ ລະປອກໜໍ່ໄມ້ກະ ພໍດີກຳເນາະ ສ່ຳນີ້. ນາຍ ນາຍ ມີແຕ່ອັນນັ້ນ ເຈົ້າ ພໍດີກຳເນາະ ໜໍ່ໄມ້ສ່ຳນີ້ເນາະ ພໍດີ ສາວເຈວປູກໜໍ່ໄມ້ກະ ລາວມັກອີ່ຫຼີເນາະ ລາວພໍດີກຳເລີຍ ໜໍ່ໄມ້ສາວເຈວລາວ ຖືກໃຈລາວຂະໜາດເນາະ ໜໍ່ໄມ້ສາວເຈວ ສະເພາະລາວຈຶ່ງມາດຸເນາະ ແຖວນີ້ເນາະ. ລາວມັກໜໍ່ໄມ້ເຈົ້າປູກເນາະ. ແມ່ນ ມັນໜໍ່ໃຫຍ່ ເພິ່ນວ່າເພິ່ນເລີຍມັກ. ມັນໃຫຍ່ດີບໍ. ປິດການສາມໄດ້ ເຮົາບໍ່ລົງຄລິບສະໝ່ຳສະເໝີ ມັນບອກເຮົາ. ເອົ້າ ບໍ່ລົງຄລິບກໍປິດແລ້ວບັດນີ້ ຫາເຮັດໄປວ່າທີ່ ພໍດີແລ້ວເນາະ. ຕາຍແລ້ວ. ໃສ່ ເອົາມາໂຊເບິ່ງດູ. ໂອ້ຍ ຄົນອີສັງເປັນວ່າຊີ້. ເນາະ ຄົນອີສັງຄືເປັນຈັ່ງຊີ້ເນາະ ພາສາລາວເນາະ. ແຄ່ຈົກອັນນີ້ຊື່ໆ ຄວນຄິດຫຍັງວະ. ມັນຄືຊິເປັນຫຍັງເນາະ. ຈົກໜໍ່ໄມ້ຊື່ໆ ເປັນຫຍັງ. ຄົນໃດໆ ມາ ເອົາມາລ້າງ ລ້າງແກງໜໍ່ໄມ້ກິນແດ່. ເອົາ ເຮັດຄອນເທັນອັນນີ້ຊະ. ເຈົ້າກັບຜູ້ໄທບໍ່? ແມ່ນ ຜູ້ໄທຄືກັນ. ບໍ່ແມ່ນອີ່ຫຼີນະ. ຜູ້ໄທຄືກັນຫຍັງວະ. ເວົ້າແລ້ວຫົວເນາະ ບໍ່ຢາກເຊື່ອ. ເອີຍ ບໍ່ແມ່ນ ບໍ່ແມ່ນຜູ້ໄທ ມີແຕ່ລາວຜູ້ໄທ. ຢາກກິນເປັບຊີ ເປັບ ຢາກກິນນ້ຳໂຄກເດ້. ຢາກກິນນ້ຳໂຄກບໍ່? ເອົາ ນ້ຳແຂງເຈາະ. ທຸກຄົນ ຕອນນີ້ຄືມາເບິ່ງສາວໆເນາະ ມາແກງໜໍ່ໄມ້ສູ່ກິນເນາະ ເດີນທາງມາຕັ້ງຫຼາຍໂລເນາະ ປະມານ 200 ກວ່າຫຼັກເນາະທຸກຄົນເນາະ ເພື່ອມາກິນແກງໜໍ່ໄມ້ຢູ່ເມືອງ ຫຼາຍໂລບໍ່? ເມືອງຫຍັງນີ້? ເມືອງຈຳພອນເນາະ. ເຈົ້າຂຶ້ນຊິງບໍ່? ເຈົ້າຈະວ່າຫຼາຍໂລ. ຫຼາຍຫຼັກຢູ່ ປະມານ 200 ກວ່າຫຼັກເນາະ ປະມານ 230 ກວ່າຫຼັກ ປະມານນີ້ແຫຼະທຸກຄົນ. ຢູ່ຄົນລະເມືອງ ເນາະ ຄົນລະແຂວງເລີຍທຸກຄົນ. ແຂວງດຽວກັນ ແຂວງດຽວກັນ ແຕ່ວ່າຄົນລະເມືອງເນາະທຸກຄົນ. ລະເອກກໍເລີຍມາກິນແກງໜໍ່ໄມ້ ເພື່ອມາກິນແກງໜໍ່ໄມ້ສາວເມືອງຈຳພອນເນາະ ສາມຄົນນີ້ເນາະ ເຂົາເຈົ້າແກງສູ່ກິນນີ້ ມາບ້ານສາວຫວຽດເດີ. ໜ້າຕາລາວຄືຄົນຫວຽດຄັກເນາະ ລະເອກກໍເລີຍເຫັນຄລິບລາວ. ຜູ້ໃດວ່າເຮົາຄືຫວຽດ ຄືລາວເວົ້ານີ້ ຄອມເມັນມາເດີທຸກຄົນ. ຄອມເມັນມາເນາະ ຂ້ອຍເຫັນຢູ່ຄອມເມັນ ມີຄອມເມັນໜຶ່ງເນາະ ທີ່ຄອມເມັນຄືຂ້ອຍເລີຍວ່າ ສາວຫວຽດຢູ່ລາວຕິວ່າ. ບໍ່ແມ່ນວ່າອັນນັ້ນເນາະ ຍັງວ່າບໍ່ແມ່ນແອັກປອມຈະບໍ່? ບໍ່ແມ່ນ ເວົ້າແທ້ເນາະ. ລະເອກໄດ້ເບິ່ງຄລິບສາວເຈວຕະຫຼອດເນາະ ຄິດວ່າລາວນະເປັນຄົນຫວຽດ ກໍເລີຍວ່າຕິດປາກຈົນເອີ້ນລາວເປັນສາວຫວຽດເນາະທຸກຄົນເນາະ. ເບິ່ງແນ່ ຫັ້ນເບິ່ງຄັກເດີ ສາວຫວຽດ ສາວຫວຽດຢູ່ລາວເດີ. ສາວຫວຽດ ຫວຽດດົງ. ຫວຽດດົງ ລາວຮູ້ໄດ້ ຫວຽດລາວກໍເວົ້າໄດ້ເດ້ເນາະ. ເວົ້າເດ້ ດິງດົງໜັງຫາຍ. ມີຫວຽດຢູ່ບໍ່ແຖວນີ້? ມີ. ເຂົາຢູ່ບໍ່? ເຂົາມາຂາຍເຄື່ອງບໍ່ ຫຼືວ່າ? ເຂົາມາຂາຍເຄື່ອງ ຕັ້ງຮ້ານຢູ່ບ້ານໃນ. ມີເນາະ. ແມ່ນ ມີ. ນີ້ຄືສາວຫວຽດອີ່ຫຼີ. ເຈົ້າພໍໄດ້ບໍ່ຈັກຄຳພາສາຫວຽດນີ້? ບໍ່ໄດ້ເລີຍ. ບໍ່ໄດ້ເລີຍ. ກິນເຂົ້າກໍບໍ່ໄດ້ເລີຍ. ບໍ່ຮູ້ຈັກເລີຍ. ເນາະ. ຮູ້ຊິຫຍັງ? ແຕ່ວ່າໜ້າຕາເຈົ້າໄປທາງຫວຽດເນາະ. ອັນນີ້ສາວບ້ານນາກອຍເດີ ນະຄອນໄກສອນ ແຂວງສະຫວັນນະເຂດ. ບ້ານນາກອຍ ໂອ້ ເນາະ ທຸກຄົນເນາະ ງາມເນາະ. ໄປແລ້ວສາວຫວຽດ. ນີ້ ມື້ນີ້ມາກິນແກງໜໍ່ໄມ້ຢູ່ເຮືອນລາວເນາະ ແຕ່ຄົນເຮັດກໍຄືສາວພັດສາລາກັບສາວນີນາ ມັກແກງໜໍ່ໄມ້ເນາະ ມັກກຳໜໍ່ໄມ້ໃຫຍ່ໆ ລາວວ່າ ເຕັມໄມ້ເຕັມມື ແກງແຊບລາວວ່າ. ແມ່ນ. ຖ້າໜໍ່ໄມ້ນ້ອຍລາວບໍ່ກິນຊ້ຳລາວວ່າ. ເນາະ ລາວມາຖືກແລ້ວ ເພາະວ່າເຮືອນນີ້ບໍ່ມີໜໍ່ໄມ້ໜໍ່ນ້ອຍ ມີແຕ່ໜໍ່ໄມ້ໜໍ່ໃຫຍ່. ອໍ ເນາະ. ລາວມາຖືກເຮືອນ ມາຖືກເຮືອນເລີຍ. ໄປເຮືອນອື່ນມີແຕ່ໜໍ່ນ້ອຍໆ ລາວບໍ່ເຂົ້າຊ້ຳແມ່ນບໍ່? ແມ່ນ ລາວແນມເຫັນລາວກໍໄປເລີຍ. ຈັກໜໍ່ໄມ້ຫຍັງ ເຮົາກໍບໍ່ຈັກຊື່ເນາະ. ຫາກິນຊຸມເລີຍເນາະ. ຈັກແລ້ວ ຈັກເຂົາເອີ້ນໜໍ່ໄມ້ຫຍັງ. ແມ່ນໆ ເຮົາກິນເອົາໜໍ່ໄມ້ຫວານໄດ໋. ພວກໜໍ່ໄມ້ໄລ່ ໜໍ່ໄມ້ບົງກໍມີບໍ່ແຖວນີ້ກະ? ມີ ແຮງຫຼາຍ ກໍມີເນາະ. ເນາະ ແຕ່ວ່າຕ້ອງ ມັນບໍ່ອອກເນາະ ຝົນບໍ່ຕົກດີ. ໜໍ່ໄມ້ໄລ່ມັນມີແຕ່ຖ້າແບບຝົນຕົກແຮງໆ ພຸ້ນ. ຝົນຕົກແຮງໆ ເນາະ. ແມ່ນ. ກົບຂຽດກໍຫຼາຍບໍ່ທາງນີ້? ໂອ້ ພໍກິນບໍ່ຫຼາຍ ແຕ່ວ່າພໍໄດ້ກິນຢູ່. ພໍໄດ້ກິນເນາະ. ແມ່ນ. ອໍ. ເພາະວ່າຊ່ວງດຽວນີ້ມັນກະບໍ່ຄ່ອຍຢາກມີເນາະ. ຄືວ່າເຫັນຄລິບເຈົ້າໄປໄຕ່ຢູ່ບໍ່ກົບ ຄືວ່າມີບໍ່? ມີກະຍາມຝົນ ຍາມນັ້ນ ຍາມແບບ ຍາມນີ້ບໍ່ມີບໍ່? ຍາມນາຊັ້ນຊະ. ຍາມນີ້ບໍ່ມີບໍ່? ບໍ່ມີ ມັນຊິມີສະເພາະຍາມໄຮ່ຍາມນາທີ່ວ່າຝົນຕົກແບບແຮງໆເນາະ ຝົນຕົກແບບນ້ຳຫຼາຍ ນ້ຳຂັງທີ່ມັນ ມັນກະຊິລົງມາຫາກິນເນາະ ຈາກວ່າມັນອອກຈາກຮູ ມັນມາຈາກດົງ ມັນກໍລົງມາໄຮ່ນອກໄຮ່ນາ ມາຫາກິນເຫຍື່ອຈັ່ງຊີ້ນະ ມັນກໍເລີຍຊິມີ. ອໍ. ມີແຕ່ເພາະຍາມຝົນ ຍາມແລ້ງ ຄຣີເອເຕີດັງເນາະ ຄລິບລາວບໍ່ຂໍແຕ່ລົງ ຖ້າລົງນີ້ ໂອ້ຍ ຄົນແຊປຸບປັບໂລດເນາະ FC ລາວ ເພຈຜ່ານແລ້ວເນາະ. ແມ່ນ. ຜ່ານດົນແລ້ວບໍ່? ເຮົາກໍຜ່ານເດືອນດຽວເອງ. ອໍ ໃຜເປັນແອດມິນໃຫ້? ບໍ່ມີ ເປັນເອງ. ບໍ່ໃຊ່ວ່າເອື້ອຍ ເປັນເອື້ອຍ ເອື້ອຍຢູ່ໄທ. ອໍ ຜູ້ສາວແຖວນີ້ ຢູ່ໃນບ້ານມີຈັກຄົນ ຢູທູບເບີນີ້? ຄົນດຽວ. ຄົນດຽວເຈົ້າບໍ່? ແມ່ນ. ເອີເນາະ ຍັງມີໃບເຮັດ ຄົນດຽວ ຄົນງາມເລີຍເນາະ. ເຂົາບໍ່ເຮັດເນາະ. ແມ່ນ. ເຂົາບໍ່ເຮັດໃຫ້ຄົນເບິ່ງຊ່ອງລາວຫຼາຍ ເຂົາຄ້ານເຮັດບໍ່ແຖວນີ້ ໄວລຸ້ນ ມີແຕ່ເຈົ້າເຮັດ. ເຂົາອາຍກ້ອງ. ເຂົາອາຍກ້ອງ ເຂົາບໍ່ມີໃຜແບບພາເຮັດ ພາເຮົາບໍ່ເຫັນຫັ້ນນະ. ເອີ ເຄີຍນັ້ນ ຢ່າງເຊັ່ນຂ້ອຍກໍບັດ ເປັນມີໝູ່ຢູ່ຫ້ວຍຍາຍຈັ່ງຊີ້ນະ ກໍແບບຮູ້ຈັກກັບເຂົາ ແລ້ວກໍເຫັນເຂົາຖ່າຍນັ້ນຖ່າຍນີ້ ກໍເລີຍເຮັດນຳເຂົານະ. ແລ້ວເຈົ້າ ເວລາເຈົ້າອອກຄລິບແຖວບ້ານ ເຂົາເຈົ້າຖາມບໍ່ວ່າເຈົ້າເຮັດຫຍັງ ເຈົ້າເຮັດຫຍັງຊີ້ ເຂົາເວົ້າບໍ່? ເຂົາເຫັນຢູ່. ເຫັນຄລິບເຮົາເດ້. ເອີ ເຫັນເບິດເລີຍ. ເຫັນເບິດເລີຍ. ແມ່ນ. ເຂົາກໍຮູ້ແລ້ວວ່າເຈົ້າເປັນຄຣີເອເຕີເນາະ. ໂອ້ຍ ເບິດບ້ານລາວດັງກວ່າໝູ່ແລ້ວ ບໍ່ມີຄົນເຮັດແຂກ. ແມ່ນ. ບໍ່ມີເຮັດແຂກ ຂ້ອຍກໍດັງຜູ້ດຽວ. ມີ FC ມາຫາຕະຫຼອດຢູ່ບໍ່? ບໍ່ມີ. ບໍ່ຄ່ອຍມີບໍ່? ບໍ່ແມ່ນວ່າບໍ່ຄ່ອຍມີ ບໍ່ມີ. ບໍ່ມີ ບໍ່ມີເລີຍ. FC ຝັ່ງໄທເດ້. ແມ່ນ. ເອີ ບໍ່ແມ່ນເຂົາເຈົ້າໂທຫາຈົນໂທລະສັບຄ້າງມາຈາກໃນເຟສນະ? ບໍ່ ບໍ່ມີ. ແມ່ນບໍ່? ຂ້ອຍວ່າຕ້ອງຄ້າງໃນໂທລະສັບ ໂທລະສັບເຈົ້ານະ ຖ້າເຈົ້າລົງຄລິບລຽວຄລິບຫຍັງໄປນີ້. ບໍ່ມີເລີຍ. ບໍ່ມີເລີຍ. ແມ່ນ. ເອີເນາະ ທຸກຄົນ ມື້ນີ້ ຄົນບໍ່ງາມແລ້ວເນາະ. ລາວກໍເວົ້າໄປເນາະ ຍັງບໍ່ມີໃຜເວົ້າລາວ. ແລ້ວໃຜເວົ້າເຈົ້າວ່າຄົນບໍ່ງາມ? ບໍ່ໄດ້ຊິມາວ່າຊິເຮົາເນາະ ເວລາເຮົາບໍ່ງາມເນາະ. ໂອ້ຍ ມັນກໍສະແດງ ບໍ່ ເຮົາເວົ້າຕົງໆເລີຍນະ ເຮົານະ. ຖ້າເຮົາເຫັນຜູ້ສາວບໍ່ງາມ ເຮົາເວົ້າໂລດ ໂຕບໍ່ງາມ ເຮົາເວົ້າຈັ່ງຊີ້ເລີຍ. ກໍສະແດງວ່າທາງແບບ ຖ້າຂ້ອຍເດີ ວ່າຊິຂ້ອຍວ່າ ອີ່ຫຼີເດ້ ຂ້ອຍບໍ່ງາມ ຂ້ອຍເຮັດຊີ້ເດ້ ເບິ່ງ ມາວ່າຂ້ອຍເນາະ ຈົບເລີຍ. ຖ້າຊິບໍ່ງາມ ບໍ່ງາມ ໂອ້ໂຫ ຊິໄປຫາສາວເຈວຕັ້ງແຕ່ລອບນັ້ນເນາະທຸກຄົນເນາະ ແຕ່ວ່າໄປບໍ່ໄດ້ເນາະ ລອບນັ້ນນະ ບໍ່ຮູ້ວ່າລາວໄປໃສເກາະ ຊ່ວງນັ້ນນະ ຊ່ວງທີ່ໄປບ້ານສາວນີນາຄັ້ງແລກກັບສາວພັດທະລາເນາະ. ລາວໄປເຮັດວຽກບໍ່ ຢູ່ໄທບໍ່? ບໍ່ແມ່ນເນາະ. ຕິດຕໍ່ບໍ່ໄດ້ເນາະ.